ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນພະອະລະຫັນ, ເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຕໍ່ໄປກໍຂໍໃຫ້ເຮົາທັງຫຼາຍຈົ່ງຕັ້ງໃຈຟັງບົດທຳ ຊຶ່ງເປັນໄປເພື່ອຄວາມສັງເວດ ຊຶ່ງພະຜູ້ມີພະພາກເຈົ້າໄດ້ຕັດໄວ້ກັບພິກຂຸທັງຫຼາຍ. ພິກຂຸທັງຫຼາຍ, ສິ່ງທີ່ມີຄວາມຕາຍເປັນທຳມະດາ ຢ່າຕາຍເລີຍ. ຖານະຫ້າປະການເຫຼົ່ານີ້ ອັນສະມະນະ, ພຣາມ, ເທບ, ມານ, ພົມ ຫຼື ໃຜໆໃນໂລກ ບໍ່ໄດ້ຕາມປາດຖະໜາມີຢູ່. ຫ້າປະການເປັນຢ່າງໃດໜໍ? ຫ້າປະການຄື ສະມະນະ, ພຣາມ, ເທບ, ມານ, ພົມ ຫຼື ໃຜໆໃນໂລກ ບໍ່ໄດ້ຕາມຄວາມປາດຖະໜາວ່າ ສິ່ງທີ່ມີຄວາມແກ່ເປັນທຳມະດາ ຢ່າແກ່ເລີຍ. ສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ຢ່າເຈັບໄຂ້ເລີຍ. ສິ່ງທີ່ມີຄວາມສິ້ນໄປເປັນທຳມະດາ ຢ່າສິ້ນໄປເລີຍ. ສິ່ງທີ່ມີຄວາມພິນາດເປັນທຳມະດາ ຢ່າພິນາດເລີຍ, ດັ່ງນີ້. ພິກຂຸທັງຫຼາຍ, ສິ່ງທີ່ມີຄວາມແກ່ເປັນທຳມະດາ ກໍຍ່ອມແກ່ສຳລັບປຸຖຸຊົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ເຂົາກໍບໍ່ພິຈາລະນາໂດຍແຈ່ມແຈ້ງວ່າ ບໍ່ແມ່ນສິ່ງທີ່ມີຄວາມແກ່ເປັນທຳມະດາ ຈະແກ່ສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມແກ່ເປັນທຳມະດາ ຍ່ອມແກ່ສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ຈະມາມົວເມົາ, ເສົ້າໂສກກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ, ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອະມິດກໍດີໃຈ, ມິດສະຫາຍກໍເສົ້າໃຈ ດັ່ງນີ້. ປຸຖຸຊົນນັ້ນ ເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ຍ່ອມເສົ້າໂສກ, ກະວົນກະວາຍ, ຮ່ຳໄຫ້ລຳພັນ, ເປັນຜູ້ຕີເອິກຮ້ອງໄຫ້, ຍ່ອມເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ປຸຖຸຊົນນັ້ນ ຜູ້ບໍ່ໄດ້ສະດັບດັ່ງນີ້, ຖືກລູກສອນແຫ່ງຄວາມໂສກ ອັນມີພິດສຽບແທງແລ້ວ, ເຮັດໃຫ້ຕົນເດືອດຮ້ອນຢູ່ດັ່ງນີ້. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ. ສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ກໍຍ່ອມເຈັບໄຂ້ສຳລັບປຸຖຸຊົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ເຂົາກໍບໍ່ພິຈາລະນາໂດຍແຈ່ມແຈ້ງວ່າ ບໍ່ແມ່ນສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ຈະເຈັບໄຂ້ສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ຍ່ອມເຈັບໄຂ້ສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ເຮົາຈະມາມົວເມົາ, ເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອະມິດກໍດີໃຈ, ມິດສະຫາຍກໍເສົ້າໃຈ ດັ່ງນີ້. ປຸຖຸຊົນນັ້ນ ເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ຍ່ອມໂສກເສົ້າ, ກະວົນກະວາຍ, ຮ່ຳໄຫ້ລຳພັນ, ເປັນຜູ້ຕີອົກຮ້ອງໄຫ້, ຍ່ອມເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ປຸ ປຸຖຸຊົນນັ້ນບໍ່ໄດ້ສະດັບດັ່ງນີ້. ຖືກລູກສອນແຫ່ງຄວາມໂສກອັນມີພິດສຽບແທງແລ້ວ ເຮັດໃຫ້ຕົນເດືອດຮ້ອນຢູ່ດັ່ງນີ້. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ. ສິ່ງທີ່ມີຄວາມຕາຍເປັນທຳມະດາ ກໍຍ່ອມຕາຍສຳລັບປຸຖຸຊົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ເຂົາກໍບໍ່ພິຈາລະນາໂດຍແຈ່ມແຈ້ງວ່າ ບໍ່ແມ່ນສິ່ງທີ່ມີຄວາມຕາຍເປັນທຳມະດາຈະຕາຍສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມຕາຍເປັນທຳມະດາ ຍ່ອມຕາຍສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ເຮົາຈະມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ປຸຖຸຊົນນັ້ນ ເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ຍ່ອມເສົ້າໂສກ, ກະວົນກະວາຍ, ຮ່ຳໄຫ້ລຳພັນ, ເປັນຜູ້ຕີເອິກຮ້ອງໄຫ້, ຍ່ອມເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ປຸຖຸຊົນນັ້ນ ຜູ້ບໍ່ໄດ້ສະດັບດັ່ງນີ້, ຖືກລູກສອນແຫ່ງຄວາມໂສກອັນມີພິດສຽບແທງແລ້ວ ເຮັດໃຫ້ຕົນເດືອດຮ້ອນຢູ່ດັ່ງນີ້. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ. ສິ່ງທີ່ມີຄວາມສິ້ນໄປເປັນທຳມະດາ ກໍຍ່ອມສິ້ນໄປສຳລັບປຸຖຸຊົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ເຂົາກໍບໍ່ໄດ້ພິຈາລະນາໂດຍແຈ່ມແຈ້ງວ່າ ບໍ່ແມ່ນສິ່ງທີ່ມີຄວາມສິ້ນໄປເປັນທຳມະດາຈະສິ້ນໄປສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມສິ້ນໄປເປັນທຳມະດາ ຍ່ອມສິ້ນໄປສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ເຮົາຈະມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ປຸຖຸຊົນນັ້ນ ເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ຍ່ອມເສົ້າໂສກກະວົນກະວາຍ, ຮ່ຳໄຫ້ລຳພັນ, ເປັນຜູ້ຕີເອິກຮ້ອງໄຫ້, ຍ່ອມເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ປຸຖຸຊົນນັ້ນ ຜູ້ບໍ່ໄດ້ສະດັບນີ້ດັ່ງນີ້, ຖືກລູກສອນແຫ່ງຄວາມໂສກອັນມີພິດສຽບແທງແລ້ວ ເຮັດໃຫ້ຕົນເດືອດຮ້ອນຢູ່ດັ່ງນີ້. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ. ສິ່ງທີ່ມີຄວາມພິນາດເປັນທຳມະດາ ກໍຍ່ອມພິນາດສຳລັບປຸຖຸຊົນຜູ້ບໍ່ໄດ້ສະດັບ. ເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ເຂົາກໍບໍ່ໄດ້ພິຈາລະນາໂດຍແຈ່ມແຈ້ງວ່າ ບໍ່ແມ່ນສິ່ງທີ່ມີຄວາມພິນາດໄປເປັນທຳມະດາ ຈະພິນາດສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມພິນາດເປັນທຳມະດາ ຍ່ອມພິນາດສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ເຮົາຈະມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈ ດັ່ງນີ້. ປຸຖຸຊົນນັ້ນ ເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ຍ່ອມເສົ້າໂສກກະວົນກະວາຍ, ຮ່ຳໄຫ້ລຳພັນ, ເປັນຜູ້ຕີເອິກຮ້ອງໄຫ້, ຍ່ອມເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ປຸຖຸຊົນນັ້ນ ຜູ້ບໍ່ໄດ້ສະດັບດັ່ງນີ້, ຖືກລູກສອນແຫ່ງຄວາມໂສກ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເດືອດຮ້ອນຢູ່ດັ່ງນີ້. ພິກຂຸທັງຫຼາຍ, ສິ່ງທີ່ມີຄວາມແກ່ເປັນທຳມະດາ ກໍຍ່ອມແກ່ສຳລັບອະລິຍະສາວົກຜູ້ໄດ້ສະດັບ. ເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ອະລິຍະສາວົກນັ້ນຍ່ອມພິຈາລະນາເຫັນດັ່ງນີ້ວ່າ, ບໍ່ແມ່ນສິ່ງທີ່ມີຄວາມແກ່ເປັນທຳມະດາຈະແກ່ສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມແກ່ເປັນທຳມະດາ ຍ່ອມແກ່ສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມແກ່ເປັນທຳມະດາແກ່ແລ້ວ, ເຮົາຈະມາມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ, ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ອະລິຍະສາວົກນັ້ນ ເມື່ອມີຄວາມແກ່ເປັນທຳມະດາແກ່ແລ້ວ, ຍ່ອມບໍ່ເສົ້າໂສກ, ບໍ່ກະວົນກະວາຍ, ບໍ່ຮ່ຳໄຫ້ລຳພັນ, ບໍ່ເປັນຜູ້ຕີເອິກຮ້ອງໄຫ້, ບໍ່ເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ອະລິຍະສາວົກຜູ້ໄດ້ສະດັບນີ້ ຖອນລູກສອນແຫ່ງຄວາມໂສກຂອງປຸຖຸຊົນຜູ້ບໍ່ໄດ້ສະດັບ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເດືອດຮ້ອນ. ອະລິຍະສາວົກຜູ້ບໍ່ມີຄວາມໂສກ ຖອນລູກສອນໄດ້ແລ້ວ ຍ່ອມປະລິນິບພານດ້ວຍຕົນ. ພິກຂຸທັງຫຼາຍ, ສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ກໍຍ່ອມເຈັບໄຂ້ສຳລັບອະລິຍະສາວົກຜູ້ໄດ້ສະດັບ. ເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ອະລິຍະສາວົກນັ້ນຍ່ອມພິຈາລະນາເຫັນດັ່ງນີ້ວ່າ, ບໍ່ແມ່ນສິ່ງທີ່ມີຄວາມເຈັບໄຂ້ເປັນທຳມະດາຈະເຈັບໄຂ້ສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມເຈັບໄຂ້ເປັນທຳມະດາ ຍ່ອມເຈັບໄຂ້ສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ເຮົາຈະມາມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ອະລິຍະສາວົກນັ້ນ ເມື່ອສິ່ງທີ່ມີຄວາມເຈັບໄຂ້ເປັນທຳມະດາເຈັບໄຂ້ແລ້ວ, ຍ່ອມບໍ່ເສົ້າໂສກ, ບໍ່ກະວົນກະວາຍ, ບໍ່ຮ່ຳໄຫ້ລຳພັນ, ບໍ່ເປັນຜູ້ຕີເອິກຮ້ອງໄຫ້, ບໍ່ເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ອະລິຍະສາວົກຜູ້ໄດ້ສະດັບນີ້ ຖອນລູກສອນແຫ່ງຄວາມໂສກຂອງປຸຖຸຊົນຜູ້ບໍ່ໄດ້ສະດັບ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເອງໃຫ້ເດືອດຮ້ອນ. ອະລິຍະສາວົກຜູ້ບໍ່ມີຄວາມໂສກ ຖອນລູກສອນໄດ້ແລ້ວ ຍ່ອມປະລິນິບພານດ້ວຍຕົນ. ພິກຂຸທັງຫຼາຍ, ສິ່ງທີ່ມີຄວາມແກ່ເປັນທຳມະດາ ກໍຍ່ອມແກ່ສຳລັບອະລິຍະສາວົກຜູ້ໄດ້ສະດັບ. ພິກຂຸທັງຫຼາຍ, ສິ່ງທີ່ມີຄວາມຕາຍເປັນທຳມະດາ ກໍຍ່ອມຕາຍສຳລັບອະລິຍະສາວົກຜູ້ໄດ້ສະດັບ. ເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ອະລິຍະສາວົກນັ້ນຍ່ອມພິຈາລະນາເຫັນດັ່ງນີ້ວ່າ, ບໍ່ແມ່ນສິ່ງທີ່ມີຄວາມຕາຍເປັນທຳມະດາ ຈະຕາຍສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມຕາຍເປັນທຳມະດາ ຍ່ອມຕາຍສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ເຮົາຈະມາມົວເມົາ, ເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະງັກ, ພວກອາມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ອະລິຍະສາວົກນັ້ນ ເມື່ອສິ່ງທີ່ມີຄວາມຕາຍເປັນທຳມະດາຕາຍແລ້ວ, ຍ່ອມບໍ່ເສົ້າໂສກ, ບໍ່ກະວົນກະວາຍ, ບໍ່ຮ່ຳໄຫ້ລຳພັນ, ບໍ່ເປັນຜູ້ຖືກຕີອົກຮ້ອງໄຫ້, ບໍ່ເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ອະລິຍະສາວົກຜູ້ໄດ້ສະດັບນີ້ ຖອນລູກສອນແຫ່ງຄວາມໂສກຂອງປຸຖຸຊົນຜູ້ບໍ່ໄດ້ສະດັບ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເອງເດືອດຮ້ອນ. ອະລິຍະສາວົກຜູ້ບໍ່ມີຄວາມໂສກ ຖອນລູກສອນໄດ້ແລ້ວ ຍ່ອມປະລິນິບພານດ້ວຍຕົນ. ພິກຂຸທັງຫຼາຍ, ສິ່ງທີ່ມີຄວາມສິ້ນໄປເປັນທຳມະດາ ກໍຍ່ອມສິ້ນໄປສຳລັບອະລິຍະສາວົກຜູ້ໄດ້ສະດັບ. ເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ອະລິຍະສາວົກນັ້ນຍ່ອມພິຈາລະນາເຫັນດັ່ງນີ້ວ່າ, ບໍ່ແມ່ນສິ່ງທີ່ມີຄວາມສິ້ນໄປເປັນທຳມະດາ ຈະສິ້ນໄປສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມສິ້ນໄປເປັນທຳມະດາ ຍ່ອມສິ້ນໄປສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ເຮົາຈະມາມົວເມົາ, ເສົ້າໂສກກະວົນກະວາຍ, ຕີເອິກຮ້ອງໄຫ້ ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະຫງັກ, ພວກອະມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ອະລິຍະສາວົກນັ້ນ ເມື່ອສິ່ງທີ່ມີຄວາມສິ້ນໄປເປັນທຳມະດາສິ້ນໄປແລ້ວ, ຍ່ອມບໍ່ເສົ້າໂສກ, ບໍ່ກະວົນກະວາຍ, ບໍ່ຮ່ຳໄຫ້ລຳພັນ, ບໍ່ເປັນຜູ້ຕີເອິກຮ້ອງໄຫ້, ບໍ່ເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ອະລິຍະສາວົກຜູ້ໄດ້ສະດັບນີ້ ຖອນລູກສອນແຫ່ງຄວາມໂສກຂອງປຸຖຸຊົນຜູ້ບໍ່ໄດ້ສະດັບ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເອງເດືອດຮ້ອນ. ອະລິຍະສາວົກເປັນຜູ້ບໍ່ມີຄວາມໂສກ, ຖອນລູກສອນໄດ້ແລ້ວ ຍ່ອມປະລິນິບພານດ້ວຍຕົນ. ພິກຂຸທັງຫຼາຍ, ສິ່ງທີ່ມີຄວາມພິນາດເປັນທຳມະດາ ກໍຍ່ອມພິນາດສຳລັບອະລິຍະສາວົກຜູ້ໄດ້ສະດັບ. ເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ອະລິຍະສາວົກນັ້ນຍ່ອມພິຈາລະນາເຫັນດັ່ງນີ້ວ່າ, ບໍ່ແມ່ນສິ່ງທີ່ມີຄວາມພິນາດເປັນທຳມະດາ ຈະພິນາດສຳລັບເຮົາຜູ້ດຽວເທົ່ານັ້ນ. ໂດຍທີ່ແທ້ແລ້ວ, ສິ່ງທີ່ມີຄວາມພິນາດເປັນທຳມະດາ ຍ່ອມພິນາດສຳລັບສັດທັງຫຼາຍທັງປວງ ທີ່ມີການມາ, ການໄປ, ການຈຸຕິ, ການອຸບັດ. ກໍເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ເຮົາຈະມາມົວເມົາເສົ້າໂສກ, ກະວົນກະວາຍ, ຕີເອິກຮ້ອງໄຫ້ ເຖິງຄວາມຫຼົງໄຫຼ. ແມ່ນອາຫານກໍບໍ່ຍ່ອຍ, ກາຍກໍເສົ້າໝອງ, ການງານກໍຢຸດສະຫງັກ, ພວກອະມິດກໍດີໃຈ, ມິດສະຫາຍກໍເສົ້າໃຈດັ່ງນີ້. ອະລິຍະສາວົກນັ້ນ ເມື່ອສິ່ງທີ່ມີຄວາມພິນາດເປັນທຳມະດາພິນາດແລ້ວ, ຍ່ອມບໍ່ເສົ້າໂສກ, ບໍ່ກະວົນກະວາຍ, ບໍ່ຮ່ຳໄຫ້ລຳພັນ, ບໍ່ເປັນຜູ້ຕີເອິກຮ້ອງໄຫ້, ບໍ່ເຖິງຄວາມຫຼົງໄຫຼ. ພິກຂຸທັງຫຼາຍ, ເຮົາກ່າວວ່າ ອະລິຍະສາວົກຜູ້ໄດ້ສະດັບນີ້ ຖອນລູກສອນແຫ່ງຄວາມໂສກຂອງປຸຖຸຊົນຜູ້ບໍ່ໄດ້ສະດັບ ອັນມີພິດສຽບແທງແລ້ວ ເຮັດໃຫ້ຕົນເອງເດືອດຮ້ອນ. ອະລິຍະສາວົກຜູ້ບໍ່ມີຄວາມໂສກ ຖອນລູກສອນໄດ້ແລ້ວ ຍ່ອມປະລິນິບພານດ້ວຍຕົນ. ພິກຂຸທັງຫຼາຍ, ຖານະຫ້າປະການເຫຼົ່ານີ້ ອັນສະມະນະ, ພຣາມ, ເທບ, ມານ, ພົມ ຫຼື ໃຜໆໃນໂລກ ບໍ່ອາດໄດ້ຕາມປາດຖະໜາ.